ສະບາຍດີ, ມື້ນີ້ເຮົາຈະມານຳສະເໜີວິທີການປະຖົມພະຍາບານ. ເຮົາຮູ້ແລ້ວວ່າການປະຖົມພະຍາບານນັ້ນແມ່ນການຊ່ອຍຊີວິດຂອງຄົນເຈັບໃຫ້ຟື້ນຄືນມາມີສະຕິ ແລະ ຮູ້ສຶກໂຕ. ການປະຖົມພະຍາບານນັ້ນກໍປະກອບມີຫຼາຍຮູບແບບທີ່ແຕກຕ່າງກັນ. ມື້ນີ້ເຮົາຈະມານຳສະເໜີການປະຖົມພະຍາບານແບບຂັ້ນຕົ້ນ, ນັ້ນກໍຄືການປ້ຳຫົວໃຈ ຫຼືວ່າການ CPR ນັ້ນເອງ. ກ່ອນອື່ນໝົດເນາະ, ເຮົາຕ້ອງເຂົ້າໄປປະເມີນສະພາບຂອງຄົນເຈັບກ່ອນວ່ານອນຢູ່ໃນສະພາບໃດ. ຫຼັງຈາກນັ້ນປຸກໃຫ້ຄົນເຈັບຕື່ນພາຍໃນ 5 ຫຼື 10 ນາທີ. ເມື່ອຄົນເຈັບບໍ່ຕື່ນ, ເຮົາກໍຈະຕ້ອງທຳການຊ່ວຍເຫຼືອເລີຍ. ຂັ້ນຕອນຂອງການປະຖົມພະຍາບານຂັ້ນຕົ້ນໆເລີຍກໍຄືການປ້ຳຫົວໃຈ. ເຮົາຈະມີຂັ້ນຕອນຄືດັ່ງນີ້: ວາງມືເບື້ອງໜຶ່ງລົງກາງໜ້າເອິກທັງສອງຂ້າງ ແລ້ວວາງອີກເບື້ອງໜຶ່ງປະຄົບໃສ່. ຫຼັງຈາກນັ້ນໃຫ້ຢຽດແຂນຊື່ໆ ແລ້ວກໍທຳການປ້ຳຫົວໃຈ. ເມື່ອຄົນເຈັບຮູ້ສຶກໂຕແລ້ວ ໃຫ້ຈັດທ່ານອນໃໝ່ເພື່ອຈະສະດວກໃນການຫາຍໃຈ ໂດຍການທີ່ຈັບເອົາແຂນເບື້ອງທີ່ຢູ່ໃກ້ໂຕເອງນັ້ນຢຽດຂຶ້ນເມືອ ແລ້ວຈັບຂາເບື້ອງທີ່ຢູ່ໄກໂຕເອງນັ້ນເອົາມາໄຂວ້ກັນແບບນີ້ ແລ້ວກໍໃຫ້ຄົນເຈັບນອນແຄງ ເພື່ອຈະໄດ້ສະດວກຕໍ່ການຫາຍໃຈ ແລະ ການຟື້ນຕົວທີ່ດີຂຶ້ນ. ມາຮອດນີ້ ການນຳສະເໜີວິທີການປະຖົມພະຍາບານຂອງພວກເຮົາສາມຄົນກໍໄດ້ຈົບລົງພຽງເທົ່ານີ້. ຂໍຂອບໃຈ. ຂໍຂອບໃຈ.